ສະບາຍດີ ສະບາຍດີພີ່ນ້ອງ ສະບາຍດີທ່ານຜູ້ຊົມ ສະບາຍດີທຸກທ່ານ ທຸກສະຫາຍທີ່ເຄົາລົບນັບຖື ແລະ ຮັກແພງ. ຍິນດີຕ້ອນຮັບຊ່ອງບ່າວແຊນເມືອງສະຫຼາດນ້ອຍເນາະ. ຕອນນີ້ເຮົາຢູ່ນະຄອນຫຼວງວຽງຈັນພີ່ນ້ອງເອີຍເນາະ. ທຸກໆທ່ານທີ່ຕິດຕາມຮັບຊົມຂອງຄລິບບ່າວແຊນເມືອງສະຫຼາດນ້ອຍ ແຕ່ຕົ້ນຈົນຈົບພີ່ນ້ອງເນາະ. ທັກທາຍສະບາຍດີຍາມເຊົ້າ ຝົນຕົກຕອນນີ້ພີ່ນ້ອງເອີຍ ຢູ່ເຂດຊາງຈຽງ ກະຈຸດບ່ອນເຮົາເຮັດວຽກພີ່ນ້ອງເອີຍເນາະ. ອໍ ປຽກເບິດ ຫາກະມາບາງໜຶ່ງນີ້ພີ່ນ້ອງເອີຍ ຫາກະມາ ປຽກເບິດ. ບ່ອນນັ່ງ ບ່ອນເນາະ ບ່ອນນັ່ງນີ້ພີ່ນ້ອງເອີຍເດ້. ໂອ້ ຝົນຕົກ ຝົນຕົກພີ່ນ້ອງ ຝົນຕົກເລີຍພີ່ນ້ອງເອີຍເນາະ. ບັນຍາກາດຍາມຝົນຕົກພີ່ນ້ອງ ພຸ້ນນະ. ທາງໜ້າເຮົານີ້ກະເປັນຊາງຈຽງ ໄປຫັ້ນກະຊາງຈຽງພີ່ນ້ອງເອີຍເນາະ. ລົງລຸ່ມນີ້ກະແມ່ນໜອງດວງ ເສັ້ນທາງເຕຊອງ. ທຸກທ່ານທີ່ເຄົາລົບນັບຖື ທີ່ຕິດຕາມຮັບຊົມກະຄືຊິໄດ້ເຫັນຕະຫຼອດພີ່ນ້ອງເອີຍ ເພາະວ່າຄລິບນີ້ເຮົາເຄີຍຖ່າຍຕະຫຼອດ ມື້ວານມື້ຊືນນີ້ກະຖ່າຍຕະຫຼອດພີ່ນ້ອງເອີຍເນາະ. ໂອ້ ອອກໄປພຸ້ນ. ຕາມສັງເກດເບິ່ງພີ່ນ້ອງເອີຍ ເບິ່ງທ້ອງຟ້າ ອາດຊິບໍ່ເຊົາພີ່ນ້ອງເອີຍ ມື້ນີ້ເນາະ. ມັນຊິຕົກໝົດມື້ບໍ່ນໍເນາະ ຝົນເອີຍ. ກະໄຄແດ່ພີ່ນ້ອງເອີຍເນາະ. ໄຄແດ່ບໍ່ຮ້ອນພີ່ນ້ອງ ຄັນຖ້າວ່າຝົນບໍ່ຕົກກະເປັນຮ້ອນ ຮ້ອນພີ່ນ້ອງເອີຍ. ບາງຄົນວ່າ ໂອ້ຍ ຢູ່ວຽງອາກາດດີເນາະ ບໍ່ໜາວບໍ່ຮ້ອນ. ໂອ້ຍ ພີ່ນ້ອງເອີຍ ຖ້າວ່າມື້ໃດຝົນບໍ່ຕົກກະແມ່ນຮ້ອນ ເພິ່ນວ່າເນາະ. ຮ້ອນແທ້ຮ້ອນວ່າເດ້ ຢູ່ວຽງນີ້ນະ. ຖ້າວ່າມື້ໃດຝົນຕົກກະແມ່ນ ກະບໍ່ຮ້ອນເນາະ. ແຕ່ວ່າຄັນຍາມໜາວກະໜາວ ບາງຄົນວ່າ ໂອ້ຍ ຢູ່ວຽງບໍ່ໄດ້ໜາວ ພີ່ນ້ອງເອີຍ. ອາກາດຄືກັນກັບບ້ານເຮົາພີ່ນ້ອງເອີຍເນາະ. ບ້ານເຮົາກະເປັນ ກະຍັງໄຄໄດ້ຢູ່ ບ້ານເຮົາມີໄມ້ ຕົ້ນໄມ້ຕົ້ນຫຍັງ ຍັງເຢັນຕາມຮົ່ມໄມ້ພີ່ນ້ອງເອີຍ. ເພາະວ່າມັນເປັນທຳມະຊາດ ຊີວິດຢູ່ໃນເມືອງນີ້ ຄັນວ່າໜາວລະແມ່ນໜາວພີ່ນ້ອງເອີຍເນາະ. ຄັນແມ່ນຮ້ອນກະແມ່ນຮ້ອນ ຄັນແມ່ນລົມກະແມ່ນລົມ ບໍ່ມີຫຍັງບັງ ບໍ່ມີກົກໄມ້ກົກຕອກພີ່ນ້ອງເອີຍ. ບາງຄົນອາດຊິບໍ່ຮູ້ກະຄືຊິບໍ່ເຂົ້າໃຈພີ່ນ້ອງເນາະ. ແຕ່ວ່າເຮົາເຄີຍຢູ່ ເຮົາຢູ່ຫຼາຍປີແລ້ວ ເກືອບ 5-6 ປີແລ້ວພີ່ນ້ອງເອີຍ ຢູ່ວຽງນີ້ ກະຮູ້ຝົນຟ້າອາກາດເປັນຈັ່ງໃດເນາະ. ຄັນຝົນກະຄືຝົນນີ້ ຄັນແມ່ນຕົກກະຕົກເບິດມື້ ຄັນຝົນບໍ່ຕົກລະແມ່ນຮ້ອນ ຄັນຮ້ອນລະແມ່ນຮ້ອນແທ້ຮ້ອນວ່າພີ່ນ້ອງເອີຍເນາະ. ບາງຄົນບໍ່ຮູ້ ຝົນຟ້າອາກາດມັນຄືກັນພີ່ນ້ອງເອີຍເນາະ. ມັນບໍ່ແປກເນາະ ມັນຄ້າຍໆກັນກັບແຖວບ້ານເຮົາຫັ້ນແຫຼະເນາະ ຢູ່ວຽງພີ່ນ້ອງເອີຍ. ນີ້ຝົນຕົກເລີຍນີ້ນະ. ແຕ່ວ່າຊຶ່ງບາງຄົນບໍ່ເຂົ້າໃຈເນາະ ຊີວິດຢູ່ໃນເມືອງ ດຳລົງຊີວິດຢູ່ໃນເມືອງນີ້ ຖາມວ່າບໍ່ມີເງິນບໍ່ ຫຼືວ່າຂາດເຂີນຫຍັງ ຈະແມ່ນອົດຢາກອົດຫິວແຫຼະພີ່ນ້ອງເອີຍ. ບໍ່ຄືບ້ານເຮົາ ໄປຕຶກ